ໃນທ້າຍເດືອນທີ່ຜ່ານມາ ກໍຄືວັນທີ 26 ກັນຍາເນາະ ທີ່ໄດ້ມີແຈ້ງການກ່ຽວກັບໃຫ້ມີການຮື້ຖອນ ແລະ ໃຫ້ມີການປັບປ່ຽນໃນສ່ວນທີ່ເອີ້ນວ່າເສັ້ນແດງແລວຂອງເສັ້ນທາງ BRT ເນາະ. ຕົກມາຮອດປັດຈຸບັນນີ້ ເພິ່ນກໍໄດ້ມີການປັບປ່ຽນໃໝ່ເນາະ ໂດຍການແຕ້ມເປັນເສັ້ນເອົາ ກໍຄືດັ່ງພາບທີ່ທຸກທ່ານເຫັນຢູ່ນີ້ເນາະ ກໍຄືເປັນເສັ້ນທາງທີ່ອອກມາຕັ້ງແຕ່ເສັ້ນທາງເສດຖາທິລາດເນາະ ແລ້ວກໍອອກໄປໃສ່ທາງດ້ານຂອງຕະຫຼາດເຊົ້ານັ້ນເອງ. ອັນນີ້ຈະແມ່ນເປັນພາບບັນຍາກາດໃນຊ່ວງຕອນແລງເນາະ ເປັນໂມງເລີກວຽກຂອງຫຼາຍໆທ່ານ ແລ້ວກໍເປັນໄລຍະທີ່ເຮົາກໍຈະເຫັນການສັນຈອນໃນຕົວເມືອງນະຄອນຫຼວງວຽງຈັນໃນປັດຈຸບັນ. ອັນນີ້ຈະແມ່ນຢູ່ທີ່ຖະໜົນລ້ານຊ້າງເນາະ ເປັນຖະໜົນຊື່ຈາກໜ້າທຳນຽບປະທານປະເທດ ຫຼືວ່າຫໍຄຳ ໄປຫາປະຕູໄຊນັ້ນເອງ. 17 ໂມງກັບ 7 ນາທີ. ນີ້ກໍຖືໄດ້ວ່າໂລ່ງໆ ສຳລັບເສັ້ນທາງເສັ້ນນີ້ ການສັນຈອນກໍຈະບໍ່ຫຼາຍ ກໍຈະບໍ່ຕິດເນາະ. ໃນສ່ວນຫຼາຍເສັ້ນທາງທີ່ມີລົດຕິດການສັນຈອນຫຼາຍ ກໍຄືຈະແມ່ນຢູ່ທີ່ຖະໜົນໄກສອນ ພົມວິຫານ ຈະແມ່ນເປັນເສັ້ນທາງທີ່ຕໍ່ຈາກຖະໜົນລ້ານຊ້າງດັ່ງກ່າວນີ້ເນາະທຸກທ່ານ. ກໍຄືນັບຕັ້ງແຕ່ປະຕູໄຊໄປແຖວນີ້ ຄືທີ່ທຸກທ່ານຮູ້ກັນແລ້ວເນາະ ເຮົາຈະສັງເກດເຫັນສອງຂ້າງທາງຈະມີເປັນຕົ້ນດອກຈຳປາເນາະ ທີ່ເພິ່ນປູກ ແລ້ວກໍບັນຍາກາດຄ່ອຍຄ່ຳຍາມແລງນີ້ ຈະມີຜູ້ຄົນຊາວນະຄອນຫຼວງນີ້ຈະພາກັນມາທ່ຽວ ເຮັດກິດຈະກຳຕ່າງໆເນາະ ບໍ່ວ່າຈະເປັນຢູ່ທີ່ປະຕູໄຊ ແລ້ວກໍຢູ່ທີ່ເດີ່ນພະທາດຫຼວງ. ດຽວຈະພາທຸກທ່ານເນາະ ໄປທີ່ເດີ່ນພະທາດຫຼວງ ໄປເບິ່ງບັນຍາກາດ. ຕອນນີ້ກໍຖືໄດ້ວ່າອອກພັນສາແລ້ວ ແລ້ວກໍຈະມີເທດສະການໃຫຍ່ທີ່ກຳລັງຈະເກີດຂຶ້ນໃນຊ່ວງຂອງຕົ້ນເດືອນທີ່ຈະມາເຖິງ ກໍຄືເດືອນພະຈິກເນາະ ນັບຕັ້ງແຕ່ມື້ວັນທີ 1 ຫາວັນທີ 9 ຈະມີບຸນໃຫຍ່ ບຸນພະທາດໃຫຍ່ເລີຍແຫຼະ ເອີ້ນວ່າບຸນພະທາດຫຼວງວຽງຈັນເນາະ ນະມັດສະການພະທາດຫຼວງວຽງຈັນ ທີ່ຈະເກີດຂຶ້ນໃນປີ 2025 ກໍນັບແຕ່ມື້ນີ້ໄປອີກກໍຊິປະມານ 10 ປາຍວັນນັ້ນເອງເດີ. ແລະ ມື້ໃດທີ່ທ່ານຢາກຈະມາວຽນທຽນພະທາດໃຫຍ່ເນາະ ຫຼືວ່າພະທາດຫຼວງ ສາມາດມາໄດ້ເນາະ ຈະເປັນມື້ 15 ຄ່ຳ ກໍຄືຖ້ານັບຈາກນີ້ໄປເລີຍເນາະ ຂ້າພະເຈົ້າບໍ່ແນ່ໃຈວ່າຈະແມ່ນມື້ວັນທີ 8 ຫຼືວັນທີ 9 ເນີ້ຍ ສອງມື້ນີ້ແຫຼະເນາະ ທີ່ຈະເປັນມື້ວຽນທຽນນັ້ນເອງ. ອັນນີ້ກໍຖືໄດ້ວ່າເປັນອີກໜຶ່ງບຸນໃຫຍ່ທີ່ຈະເກີດຂຶ້ນເດີ. ເຊີນຊວນທຸກທ່ານມາຫຼິ້ນມາທ່ຽວ ລອງມາສຳຜັດກັນເບິ່ງເນາະ. ແຕ່ເລື່ອງຂອງຕະຫຼາດນັດກໍຈະເລີ່ມຕັ້ງແຕ່ມື້ວັນທີ 1 ເປັນຕົ້ນໄປນັ້ນເອງ. ດຽວຈະພາທຸກທ່ານໄປເບິ່ງສຳຜັດແລ້ວກໍບັນຍາກາດ ເພາະວ່າປັດຈຸບັນນີ້ນອກຈາກຈະມີການກະກຽມເລື່ອງງານເທດສະການທີ່ຈະເກີດຂຶ້ນເນາະ ຢູ່ທີ່ເດີ່ນພະທາດຫຼວງວຽງຈັນ ເພິ່ນກໍຍັງໄດ້ມີການປັບປຸງພື້ນພຽງເນາະ ຂອງເດີ່ນຫັ້ນໃໝ່ ເພື່ອຈະເປັນການເອີ້ນວ່າກະກຽມໃນເລື່ອງຂອງສະເຫຼີມສະຫຼອງວັນຊາດທີ 2 ທັນວາທີ່ຈະມາເຖິງນີ້. ເພິ່ນຈັດໃຫຍ່ເດ້ເນາະປີນີ້ທຸກທ່ານ ຖືໄດ້ວ່າເປັນອີກໜຶ່ງສອງເຫດການເນາະ ກຳລັງທີ່ຈະເກີດຂຶ້ນໃນປີ 2025 ກ່ອນທີ່ຈະກ້າວເຂົ້າປີ 2026 ເນາະ. ນີ້ບັນຍາກາດກໍຄືຊິປະມານນີ້ເນາະທຸກທ່ານເນາະ ໃນຕົວເມືອງຂອງເຮົາ. ເສັ້ນທາງກໍຖືໄດ້ວ່າກວ້າງຫຼາຍເນາະ ສຳລັບເສັ້ນທາງເສັ້ນນີ້ນີ້ ຂ້າພະເຈົ້າກໍຢາກຈະໄດ້ເສັ້ນທາງແບບນີ້ເນີ້ຍໄປໄວ້ເສັ້ນທາງຖະໜົນໄກສອນ ພົມວິຫານເນາະ ເສັ້ນທາງທີ່ເຮົາຈະອອກນອກຕົວເມືອງ ຢາກຈະໄດ້ໄປອີ່ຫຼີເນາະ ເພື່ອໜຶ່ງ ມັນຈະສາມາດລະບາຍລົດໄດ້ນັ້ນເອງເນາະ ມັນແລ່ນໄດ້ສົມໃຈເລີຍແຫຼະເນາະ ເພາະວ່າມັນເປັນເສັ້ນທາງທີ່ວ່າກວ້າງຫຼາຍສຳລັບຈຸດນີ້ຫັ້ນນະ ກ້ຳລະສາມເລນເນາະ ເພາະວ່າປັດຈຸບັນເສັ້ນທາງຂອງຖະໜົນໄກສອນ ພົມວິຫານ ມັນຈະເປັນພຽງແຕ່ເສັ້ນທາງສອງເລນ ແລ້ວກໍໃນປັດຈຸບັນນີ້ເພິ່ນກໍໄດ້ມີການຂະຫຍາຍບ່າທາງອອກໄປຕື່ມ ແລ້ວກໍເພິ່ນກໍໄດ້ມີການສ້າງເສັ້ນທາງດ່ວນເນາະ ຂອງລົດເມສີຂຽວ ຫຼືວ່າລົດເມ BRT ເນາະ ທີ່ຈະເປີດທົດລອງໃນຕົ້ນເດືອນໜ້າເນາະ ຈາກແຫຼ່ງຂ່າວທີ່ບໍ່ແນ່ນອນ ແຕ່ວ່າເປັນແຫຼ່ງຂ່າວທີ່ມີຄວາມເຊື່ອຖືໄດ້ເນາະ ເພາະວ່າເພິ່ນຈະໄດ້ມີການເອົາມາຮັບໃຊ້ໃນຊ່ວງຂອງງານບຸນນະມັດສະການພະທາດຫຼວງວຽງຈັນເນາະ. ອັນນີ້ຂ້າພະເຈົ້າກໍໄດ້ຍິນມາ ແລ້ວກໍຈະໄດ້ໄປເຫັນເນາະ ໃນຫຼາຍໆສື່ເນາະ ທີ່ເພິ່ນໄດ້ນຳສະເໜີໄປ ແລ້ວກໍຈາກບຸກຄົນເນາະ ທີ່ເພິ່ນໄດ້ເຮັດວຽກຢູ່ໃນນັ້ນເນາະ ທີ່ເພິ່ນໄດ້ເອົາຄລິບພາບການທົດລອງແລ່ນ ແລ້ວກໍທົດລອງໃນການຝຶກແອບເນາະ ລົງໃນສື່ໂຊຊຽວຕ່າງໆ ບໍ່ວ່າຈະເປັນແພລດຟອມທີ່ດັງໆເນາະ ທີ່ຫຼາຍໆທ່ານຈະຫຼິ້ນກັນນັ້ນເອງເນາະ. ອັນນີ້ຂ້າພະເຈົ້າກໍຢິບມາເລົ່າໃຫ້ທຸກທ່ານໄດ້ຕໍ່ເນາະ. ແຕ່ຈັ່ງໃດກໍຕາມ ຕົ້ນປີ 2026 ໄດ້ນຳໃຊ້ແນ່ນອນ 100% ເນາະ ສຳລັບລົດເມ BRT ຈະເປັນແນວໃດ ດຽວຂ້າພະເຈົ້າຈະພາທຸກທ່ານໄປຣີວິວ ໄປທົດລອງລອງເບິ່ງເນາະ ເພາະວ່າມັນເປັນໂຄງການ ແລະກໍເປັນໂປຣເຈັກໃໝ່ ເປັນໂປຣເຈັກໃຫຍ່ເລີຍແຫຼະເນາະ ທີ່ເພິ່ນໄດ້ມີການສຳຫຼວດອອກແບບມາຕັ້ງແຕ່ 2013 14 ມາ ແລ້ວກໍຫາກະມາດຳເນີນໃນສ່ວນຂອງການປະຕິບັດໜ້າວຽກ ກໍຄືປີ 2024 ທີ່ຜ່ານມານີ້ເອງເນາະ. ອັນນີ້ທາງດ້ານໜ້ານີ້ກໍຄືຈະແມ່ນປະຕູໄຊເດີທຸກທ່ານ. ນີ້ເປັນສັນຍະລັກເນາະຂອງນະຄອນຫຼວງວຽງຈັນ ແລ້ວກໍເປັນແລນມາກທີ່ສຳຄັນເນາະ ທີ່ເວລາມີນັກທ່ອງທ່ຽວ ຫຼືວ່າຜູ້ຄົນທີ່ເດີນທາງມາທ່ຽວລາວ ທ່ຽວນະຄອນຫຼວງວຽງຈັນ ກໍພາດໂອກາດທີ່ເຮົາຈະມາສຳຜັດ ມາຖ່າຍພາບເນາະ. ເພິ່ນປຽບເໝືອນວ່າບໍ່ມານະຄອນຫຼວງວຽງຈັນ ບໍ່ໄດ້ມາຍ່າງລອດກ້ອງປະຕູໄຊ ບໍ່ໄດ້ມາຖ່າຍຮູບຄູ່ກັບປະຕູໄຊ ປຽບເໝືອນມາບໍ່ຮອດລາວ ມາບໍ່ຮອດນະຄອນຫຼວງວຽງຈັນເນາະ. ອັນນີ້ກໍເປັນພຽງຄຳເວົ້າເນາະ ທີ່ເພິ່ນໄດ້ກ່າວເອົາໄວ້ນັ້ນເອງເດີທຸກທ່ານເນາະ. ນີ້ແສງແລງງາມໆເນາະ. ຖ້າຈະມາທ່ຽວນີ້ ຂ້າພະເຈົ້າກໍແນະນຳໃນຊ່ວງໂມງນີ້ແຫຼະທຸກທ່ານເນາະ ກໍຄື 5 ໂມງຫາ 6 ໂມງນີ້ຈະເປັນໂມງທີ່ວ່າດີເລີຍເນາະ ເປັນໂມງທີ່ມີແສງງາມໆ. ນີ້ແຮ່ງໃນຊ່ວງໄລຍະນີ້ມັນຄ່ຳໄວຢູ່ແລ້ວເນາະ ບັນຍາກາດມັນກໍຈະປ່ຽນເນາະ ເພາະວ່າປ່ຽນຈາກຝົນມາເປັນໜາວແລ້ວເນາະ ໃນຕໍ່ໜ້າໄປ. ງາມອີ່ຫຼີເນາະທຸກທ່ານເນາະ ສັງເກດເບິ່ງ ມີແສງເຂົ້າມາເຄິ່ງໜຶ່ງ ເຮົາແນມໄປທາງດ້ານນີ້ ຮູ້ສຶກວ່າມັນມີ ເອີ້ນວ່າເປັນເອກະລັກເນາະ ແລ້ວກໍເປັນມົນສະເໜ່ນັ້ນແຫຼະເນາະ ຂອງທາງລາວເຮົາ ເປັນອັນໜຶ່ງ ສິ່ງທີ່ໃຫຍ່ນະ ຢູ່ໃນນີ້ເນາະ ມັນຈະສື່ເຖິງ ເອີ້ນວ່າຄວາມສາມັກຄີ ຄວາມເປັນໜຶ່ງອັນດຽວເນາະ ລະນຶກເຖິງ ເອີ້ນວ່າການທີ່ເຮົາຈະໄດ້ຊາດມາອັນນັ້ນເອງເນາະ ເພື່ອ ໂອ້ ທຸກຄົນ ເຮົາຂຶ້ນໄປດ້ານເທິງເພິ່ນກໍຍັງໄດ້ເນາະ ຂຶ້ນໄປດ້ານເທິງນີ້ຈະດີເດ້ ຈະແນມເຫັນວິວ ທຸກທ່ານ ວິວບັນຍາກາດ ດຽວໃຫ້ທຸກທ່ານໄດ້ເຫັນ. ນີ້ ຂ້າພະເຈົ້າກຳລັງຈະຂັບລົດເນາະ ອອກຈາກຕົວເມືອງ ແລ້ວກະຊິພາທຸກທ່ານໄປທີ່ພະທາດຫຼວງ. ອັນນີ້ກໍຄືແມ່ນພາບບັນຍາກາດໃນຊ່ວງຕອນແລງເນາະ ເຫັນບໍ່ທຸກທ່ານ ກໍຈະມີນັກທ່ອງທ່ຽວນີ້ ເພິ່ນມີກຸ່ມທົວເນາະ ມາທ່ຽວມາອັນນັ້ນ ແຕ່ວ່າຕໍ່ໜ້າໄປ ເຮົາກໍຈະມາຂີ່ BRT ນີ້ເນາະ BRT ມາລົງທີ່ໜ້າປະຕູໄຊໄດ້ເລີຍນີ້. ເຮົາຈະສັງເກດເຫັນວ່າມີເສັ້ນສີເຫຼືອງແມ່ນບໍ່ ສອງເສັ້ນຄູ່ກັນ ເພາະວ່າເພິ່ນບໍ່ໃຫ້ເນາະ ໃຫ້ມີການສ້າງເຄີບນັ້ນເອງ ຈະໃຫ້ເປັນການແຕ້ມເສັ້ນແທນນີ້. ເຮົາຈະເຫັນເນາະ ໃຊ້ເສັ້ນທາງຂອງ BRT ແທນ ກໍຄືເປັນເຄີບ ກໍຄືຈະມີສະຖານີຢູ່ນີ້ ຖ້າເຮົາຈະມາຂຶ້ນມາລົງ ເພື່ອມາຫຼິ້ນມາທ່ຽວປະຕູໄຊກໍມາໄດ້ເນາະ. ເພິ່ນກໍຕັ້ງຢູ່ໃກ້ໆກັນກັບກະຊວງໂຍທາທິການ ແລະ ຂົນສົ່ງ ໃກ້ໆກັນເລີຍເນາະ ໃນຈຸດນີ້. ເສັ້ນທາງເສັ້ນນີ້ກໍຄືຈະແມ່ນແຍກລະເນາະ ອອກຈາກນີ້ໄປ ມັນກໍຈະລ້ຽວທາງກ້ຳຊ້າຍຈັ່ງຊີ້ ກໍຈະແມ່ນອອກໃສ່ຖະໜົນໄກສອນພົມວິຫານເນາະ ເຂົ້າວົງວຽນ ອອກນັ້ນໄປ ລ້ຽວທາງຂວາກໍຈະແມ່ນອອກໄປໃສ່ຕະຫຼາດເຊົ້ານັ້ນເອງທຸກທ່ານ. ບໍ່ແມ່ນຕະຫຼາດເຊົ້າເນາະ ໂທດ ອອກໄປໃສ່ທາດຫຼວງເນາະ ທາດຫຼວງນັ້ນເອງເນາະ. ຂ້າພະເຈົ້າຈະອອກໄປເສັ້ນທາງເສັ້ນນັ້ນເນາະ ຈະພາທຸກທ່ານໄປເບິ່ງທາດຫຼວງນຳກັນໃນປັດຈຸບັນນີ້ຈະເປັນແນວໃດ ແລະ ກໍຈະພາທຸກທ່ານໄປເບິ່ງກິດຈະກຳເນາະ ຂອງຊາວນະຄອນຫຼວງໃນຕອນແລງປະມານນີ້. ລົດກໍຄ່ອນຂ້າງວ່າຈະໜາແໜ້ນພໍສົມຄວນເນາະ ອອກມາຈາກຈຸດນີ້ແລ້ວ. ຕ້ອງໄດ້ເຂົ້າທາງຟາກນີ້ເນາະ ກັບຍັງບໍ່ທັນໄດ້ເທື່ອດອກເນາະ. ຄັນວ່າຊິກັບໂມງນີ້ ຂ້າພະເຈົ້າບໍ່ແນ່ໃຈວ່າຊິຮອດຕອນຈັກໂມງ ຖ້າກັບໂມງນີ້ ຮອດບ້ານຈັກໂມງເນາະ ເພາະວ່າລົດຈະໄປອັ່ງກັນຢູ່ຖະໜົນໄກສອນພົມວິຫານເນາະ ເປັນເສັ້ນທາງຫຼັກເດ້ເນາະ ທີ່ຫຼາຍທ່ານຈະອອກເດີນທາງ. ອັນນີ້ເຂົ້າມານີ້ ອັນນີ້ກໍຈະແມ່ນໂຕໂຍຕ້າລາວທານີ ໃນເມື່ອອາທິດທີ່ຜ່ານມາເນາະ ກໍໄດ້ມີຄະນະຂອງນາຍົກລັດຖະມົນຕີຂອງທາງລາຊະອານາຈັກໄທເນາະ ເພິ່ນໄດ້ມາເຢືອນ ສປປ ລາວເຮົາ ເພິ່ນກໍໄດ້ມາພັກໃນໂຮງແຮມທາງດ້ານໜ້ານີ້ເນາະ ໂຮງແຮມສຸພັນຕາ ໃກ້ໆກັນນີ້ເລີຍ. ດຽວຂັບລົດກາຍໄປຊິໃຫ້ທຸກທ່ານໄດ້ເບິ່ງເນາະ. ເສັ້ນທາງເສັ້ນນີ້ກໍຖືໄດ້ວ່າມັນກໍຈະມີຫ້ອງການລັດຖະບານເນາະ ມີໂຮງຮຽນຈັ່ງຊີ້ ທາງດ້ານໜ້ານີ້ກໍຖືໄດ້ວ່າຈະຕິດເປັນຊ່ວງເປັນຊ່ວງໄປ ແລ້ວກໍຈະມີແຍກຕ່າງໆທາງດ້ານນີ້ ຄ່ອນຂ້າງວ່າຈະຫຼາຍເນາະ. ນີ້ ອັນນີ້ຈະແມ່ນໂຊຣູມຂາຍລົດໂຕໂຍຕ້າ. ສຳລັບໂຊຣູມຂາຍລົດໂຕໂຍຕ້ານີ້ ຢູ່ໃນນະຄອນຫຼວງວຽງຈັນນີ້ມີຫຼາຍເດ້ທຸກທ່ານ ມີອັນຢູ່ຈຸດນີ້ແດ່ ແລ້ວກະຖະໜົນກຳແພງເມືອງແດ່ ທົ່ງຂັນຄຳແດ່ ທີ່ຈື່ໄດ້ມີສາມ ແລ້ວກະມີທາງໜອງບອນຫັ້ນແດ່ ມີສີ່ເນາະ ມີສີ່ຫຼືມີຫ້າ ປະມານນີ້ແຫຼະເນາະ ທີ່ເຫັນໆເນາະ ຢູ່ໃນນະຄອນຫຼວງ. ລົດໂຕໂຍຕ້າກໍມີເປັນລົດກະບະເນາະ ທີ່ວ່າໄດ້ຮັບຄວາມນິຍົມ ແລ້ວກໍເປັນລົດ SUV ເນາະ ເປັນລົດຄອບຄົວຈັ່ງຊີ້ເນາະ ເປັນລົດຕະຫຼາດທາງລາວເຮົາທີ່ເອີ້ນວ່າຫຼາຍໆຄົນນີ້ຈະໃຫ້ຄວາມສົນໃຈ ແລ້ວກໍນິຍົມເນາະ ບໍ່ວ່າຈະເປັນລາຄາມືໜຶ່ງ ຫຼື ຂາຍອອກເປັນມືສອງ ກໍຖືວ່າລາຄາບໍ່ຕົກ ເປັນລົດທີ່ວ່າຫຼາຍໆທ່ານນີ້ຍອມຮັບ. ຄືຄັນທາງດ້ານໜ້ານີ້ກໍຈະແມ່ນນີ້ ໂຕໂຍຕ້າຄືກັນ ໂຕໂຍຕ້າເນາະ ເປັນແບຣນທີ່ຄົນລາວເຊື່ອໃຈ ແລ້ວກໍໄວ້ໃຈເນາະ ແລ້ວກໍບວກເຖິງໃນເລື່ອງຂອງອາໄຫຼ່ຫຍັງຕ່າງໆເນາະ ການສ້ອມແປງຫຍັງຕ່າງໆ ອູ່ຕ່າງໆນີ້ກໍຈະແມ່ນແປງໄດ້ຢູ່ແລ້ວເນາະ ກາຍເປັນລົດພື້ນຖານຂອງຄົນລາວເຮົາໄປແລ້ວເນາະ. ທາງກ້ຳຊ້າຍມືຂອງຂ້າພະເຈົ້ານີ້ເນາະ ທຸກທ່ານ ໂຮງແຮມສຸທັນຕາ ໂຮງແຮມທີ່ວ່າມີໃນຄະນະຂອງນາຍົກໄທເນາະ ທີ່ເພິ່ນເດີນທາງມາເຢືອນລາວໃນອາທິດທີ່ຜ່ານມານະ ເພິ່ນກໍມາພັກຢູ່ໂຮງແຮມດັ່ງກ່າວນີ້ທຸກທ່ານ. ທາງດ້ານນີ້ກໍຄືຈະແມ່ນສະຖານທູດເນາະ ຂອງຫວຽດນາມ. ຕໍ່ຈາກນັ້ນໄປກໍຈະໄປເຫັນກະຊວງຕ່າງໆເນາະ ຂອງລັດຖະບານເຮົາທາງດ້ານໜ້າ. ໂອ້ ທຸກທ່ານ ເສັ້ນທາງເສັ້ນນີ້ກໍຈະຕິດເປັນແບບນີ້ ເປັນເລື່ອງທຳມະດາປົກກະຕິເນາະ ຂອງໃນໂມງນີ້ ສຳລັບເສັ້ນທາງເສັ້ນນີ້ ກໍເປັນການທີ່ເຮົາຫຼີກລ່ຽງບໍ່ໄດ້ຢູ່ແລ້ວເນາະ. ບ້ານເຮົາປັດຈຸບັນນີ້ ແລ້ວຍານພາຫະນະກໍແມ່ນຈະເພີ່ມຂຶ້ນໃນແຕ່ລະເດືອນ ແຮ່ງບວກກັບໃນໄລຍະນີ້ເນາະ ເປັນໄລຍະທີ່ວ່າຫຼາຍໆທ່ານຈະນິຍົມ ຄົນລາວເຮົານີ້ຈະແມ່ນນິຍົມນຳໃຊ້ຍານພາຫະນະເນາະ ທີ່ເປັນຂອງຕົນເອງຫຼາຍກວ່າເນາະ ທີ່ຈະນຳໃຊ້ເປັນລົດສາທາລະນະເນາະ ໃນການເດີນທາງເຂົ້າອອກຕົວເມືອງ ບໍ່ວ່າຈະເປັນລົດຈັກ ລົດໃຫຍ່ຈັ່ງຊີ້ເນາະ ຄ່ອນຂ້າງວ່າຈະຫຼາຍ. ຈຸດໃດທີ່ເປັນຫ້ອງການ ຈຸດໃດທີ່ເປັນສຳນັກງານ ໂຮງຮຽນເນາະ ແຮ່ງຫຼາຍເລີຍທຸກທ່ານ. ອັນນີ້ກໍຍັງພຽງແຕ່ສ່ຳນີ້ເນາະ ຍັງບໍ່ກ່າວເຖິງເສັ້ນທາງຈຸດທີ່ມັນເປັນເມນໆເລີຍຈັ່ງຊີ້ຫັ້ນນະ. ອັນນີ້ກໍເປັນພຽງແຕ່ເສັ້ນທາງແຄບໆເນາະ ເຂົ້າໄປຈັ່ງຊີ້. ຍອມຮັບວ່າຕົກມາໃນປີ 2025 ນີ້ ຍານພາຫະນະຂອງຄົນລົດຄອບຄົວນີ້ແມ່ນເພີ່ມຂຶ້ນເນາະ. ບາງຄອບຄົວນີ້ເພິ່ນມີຮອດສາມຄັນກໍມີ ຂີ້ລ້າຍເລີຍເນາະ ຄອບຄົວໜຶ່ງຈະມີຢູ່ຄັນໜຶ່ງ ຕ້ອງມີເນາະ ບໍ່ວ່າຈະເປັນລົດໃຫຍ່ ຫຼື ລົດຈັກ ມີເນາະ ໃນໜຶ່ງຄອບຄົວຫັ້ນນະທຸກທ່ານເນາະ. ມັນຈະເປັນສິ່ງທີ່ເຮົາຮັບໃຊ້ເນາະ ໃນຄອບຄົວ. ທາງດ້ານໜ້ານີ້ກໍຈະແມ່ນເປັນກະຊວງອີກໜຶ່ງກະຊວງທຸກທ່ານ ກໍຈະມີກະຊວງການເງິນກັບກະຊວງການຕ່າງປະເທດ. ດ້ານໜ້ານີ້ກໍຈະຕິດແຕ່ແຖວໆນີ້ທຸກທ່ານ ບໍລິເວນນີ້ແຫຼະທຸກທ່ານ. ວິດຈາກນີ້ໄປ ມັນ ເສັ້ນທາງມັນກໍຈະໂລ່ງເນາະ ເພາະວ່າທາງດ້ານໜ້າມັນກໍຈະມີເປັນໂຮງຮຽນນະ ມັນມີອັນວຽງຈັນຄໍເລັດແດ່ ທາງດ້ານໜ້ານະ ແລ້ວກໍໂຮງຮຽນນານາຊາດແດ່ເນາະ ກໍເລີຍເຮັດໃຫ້ລົດຈະຕິດໃນຊ່ວງໂມງນີ້ ໂມງເລີກໂຮງຮຽນ ແລ້ວກໍເປັນໂມງທີ່ພໍ່ແມ່ນັກຮຽນເນາະ ມາຮັບລູກນັ້ນເອງ. ທາງດ້ານນີ້ກໍຈະແມ່ນເປັນກະຊວງການຕ່າງປະເທດນີ້ທຸກທ່ານ ທາງດ້ານນີ້ເນາະ ກະຊວງການຕ່າງປະເທດ. ຕໍ່ຈາກນີ້ໄປກໍແມ່ນກະຊວງການເງິນບໍ ຄັນຈຳບໍ່ຈື່ບໍ່ຜິດເນາະ. ເລື່ອງຂອງຫ້ອງການລັດຖະບານ ກະຊວງກໍຈະແມ່ນຢູ່ໃກ້ໆກັນ ຈຸ້ມໆກັນເນາະ ແຖວໆນີ້ເອງ ກໍຈະບໍ່ໄດ້ຢູ່ໄກກັນຫຼາຍ. ເຢັນໄດ໋ນີ້ທຸກທ່ານເນາະ ຄ່ຳໄວອີ່ຫຼີໄດ໋. ຕອນນີ້ກໍແມ່ນ 5 ໂມງ 21 ນາທີແລ້ວເນາະ. ຕອນນີ້ກໍຖືວ່າຟ້ານີ້ເລີ່ມລະ ມັນເຢັນໆລົງລະໜ້ອຍໜຶ່ງເນາະ ຮູ້ສຶກເປັນເຢັນໆແດ່ລະ. ຈະແຕກຕ່າງແປກແຕກໆໜ້ອຍໜຶ່ງແລ້ວເນາະ. ໃນປັດຈຸບັນນີ້ເລື່ອງຂອງຮ້ານບໍລິການຕ່າງໆຈັ່ງຊີ້ ກໍຖືວ່າເພີ່ມຂຶ້ນຫຼາຍໄດ໋ທຸກທ່ານ ໃນປັດຈຸບັນນີ້ເນາະ ຢູ່ໃນນະຄອນຫຼວງ ໂດຍສະເພາະແມ່ນເລື່ອງຂອງທີ່ພັກ ໂຮງແຮມ ແລ້ວກໍຮ້ານກິນດື່ມເນາະ ຮ້ານອາຫານຈັ່ງຊີ້ ເພີ່ມຂຶ້ນຫຼາຍໆໃນປັດຈຸບັນນີ້. ກໍຖືໄດ້ວ່າແຕກຕ່າງຈາກທີ່ຜ່ານມາຫຼາຍເນາະ ການລົງທຶນເນາະ ຂອງຊາວຕ່າງຊາດເນາະ ເພາະວ່ານັກລົງທຶນຈັ່ງຊີ້ ເພິ່ນກໍຈະເຂົ້າມາລົງທຶນຢູ່ໃນທາງນະຄອນຫຼວງນີ້ ຖືວ່າເຕີບໜຶ່ງເລີຍເນາະ. ນີ້ກໍຈະເປັນກະຊວງຂອງລັດຖະບານຄືກັນເນາະ ທາງດ້ານນີ້ ຂຶ້ນປ້າຍຈໍ LED ເລີຍເດ້ນີ້ເນາະ ສຳລັບຫ້ອງການນີ້ ຈໍບັກໃຫຍ່ໆເລີຍ. ລົດກໍຄ່ອຍໆ ວິດຈາກນີ້ໄປກໍຖືວ່າໂລ່ງແລ້ວ ຍັງອີກປະມານ 1 ກິໂລແມັດເນາະ ກໍຈະແມ່ນຮອດທາດຫຼວງລະ ແຕ່ກໍຍັງຄ່ອຍໆໄປຢູ່ ເພາະວ່າທາງດ້ານໜ້ານັ້ນກໍຈະແມ່ນເປັນຕຶກໂຄລາວ ໂຄລາວທາວເວີເນາະ ເສັ້ນທາງເສັ້ນນີ້. ແລ້ວມັນກໍຈະໄປອັ່ງກັນຢູ່ສະເພາະທາງໜ້ານີ້ ທຸກທ່ານ ອັ່ງກັນຢູ່ບ່ອນທີ່ວ່າໜ້າຂອງໂຮງຮຽນວຽງຈັນຄອລເລດນີ້ ແລ້ວມັນຈະມີເປັນທາງສາມແຍກແດ່ເນາະ ທາງດ້ານໜ້ານີ້ ຈະອັ່ງກັນແຕ່ສະເພາະຈຸດນີ້ເອງ. ກາຍຈາກນີ້ໄປແລ້ວກໍຈະໂລ່ງໆແລ້ວເນາະ. ນີ້ພາບບັນຍາກາດ ສີບຸນເຮືອງແມ່ນເຮົາລ້ຽວກ້ຳຊ້າຍເນາະ ທາດຫຼວງໄປຊື່. ທາງດ້ານໜ້ານີ້ກໍຈະມີເປັນທະນາຄານ First Commercial ຈຳກັດ ສາຂານະຄອນຫຼວງ. ແລ້ວມັນກໍຈະມີ ໂຕນີ້ເພິ່ນຍ້າຍແລ້ວເນາະ ໂຕເຈ ມາລືຮັນນີ້ຍ້າຍໄປຢູ່ທາງດ້ານຖະໜົນລ້ານຊ້າງພຸ້ນແລ້ວ ສຳລັບທະນາຄານມາລືຮັນນັ້ນ. ແຖວໆນີ້ກໍບໍ່ຄ່ອຍຈະໄດ້ມາເສັ້ນທາງເສັ້ນນີ້ແນ່ເນາະ. ມາຈຸດນີ້ ໂອ້ ຮູ້ສຶກວ່າໜາແໜ້ນເພີ່ມຂຶ້ນ ແລ້ວກໍລົດກໍຖືວ່າຫຼາຍຂຶ້ນ ສະຖາບັນຫຍັງຕ່າງໆຢູ່ນີ້ກໍເພີ່ມຂຶ້ນນັ້ນເອງ ແຕກຕ່າງຈາກທີ່ຜ່ານມາຫຼາຍເນາະ. ໂອ້ຍ ມາຄາລົດຄັນທາງໜ້ານີ້ອີກເນາະ ຈະເຂົ້າມາ. ອັນນີ້ຍັງສ່ຳນີ້ເນາະ ບໍ່ເວົ້າເຖິງໃນຊ່ວງທີ່ເປັນເທດສະການທີ່ຈະມາເຖິງນີ້ ຈອດລົດນີ້ຖືວ່າໄກຫຼາຍ ແລ້ວກໍຍ່າງເຂົ້າມາຈັ່ງຊີ້ເນາະ ແຮ່ງໜັກໜ່ວງກວ່ານີ້ເລີຍ. ລົດແທບໄປບໍ່ໄດ້ພຸ້ນເລີຍເນາະ ຂະໜາດລົດຈັກຍັງໄດ້ຈອດນອກເນາະ. ແຕ່ວ່າຍອມຮັບວ່າຄົນມາທ່ຽວກໍຫຼາຍເດ້. ຮ້ານອີ່ຫຍັງ ອັນນີ້ຈະເປັນຮ້ານມູມູເນາະ ເປັນຮ້ານຂາຍກ່ຽວກັບເຄື່ອງດື່ມ ພວກຊາໄຂ່ມຸກຫຍັງຕ່າງໆ ໄປປະມານນີ້ເນາະ. ນີ້ເດີທຸກທ່ານເນາະ ຕິດກັບໜ້າໂຮງຮຽນວຽງຈັນຄອລເລດນີ້ ທາງດ້ານໜ້ານີ້ ກໍເລີຍເຮັດໃຫ້ລົດຕິດແດ່ ແລ້ວກໍບວກກັບໃນບາງຈຸດເນາະ ການຈອດຍານພາຫະນະຈັ່ງຊີ້ ເຮົາກໍຈອດແຄມທາງແດ່. ຖ້າຕໍ່ຈາກນີ້ໄປກໍຖືວ່າໂລ່ງແລ້ວ. ທາງດ້ານໜ້ານີ້ກໍເປັນສາມແຍກແດ່ເນາະ ນີ້ທາງດ້ານນີ້. ເປັນເລື່ອງທຳມະດາເນາະ ທີ່ໄດ້ພົບເຈີ ແລ້ວກະເປັນເລື່ອງທຳມະດາທີ່ຈະເຫັນໃນໂມງປະມານນີ້ເນາະ ບໍ່ແມ່ນຫຍັງຫຼາຍໆເນາະ. ກະຈະເປັນບ້ານໜອງບອນນີ້ເນາະ ຖັດຕໍ່ຈາກນີ້ໄປ. ຕິດຍາວເລີຍເນາະ ບາດນີ້ເນາະທຸກຄົນ ຍາວຮອດພຸ້ນເລີຍ ໄຟແດງເລີຍ. ແຕ່ກໍຍັງລະບາຍໄປໄດ້ ກໍຍັງຖືວ່າດີໄດ໋ນີ້ເນາະ ຖືວ່າຍັງໂອເຄເລີຍແຫຼະເນາະ ເຖິງວ່າລົດຕິດຫຼາຍກໍໄດ້. ທາງດ້ານໜ້າແມ່ນໂຄລາວທາວເວີ ນີ້ຕຶກຂອງໂຄລາວ ຫ້ອງການຂອງໂຄລາວ ທຸລະກິດຂອງໂຄລາວນີ້ມີຫຼາຍໆ ທຸກຄົນເນາະ ມີຮອດຕະຫຼາດ ເວົ້າເລື່ອງຂອງຂາຍລົດເນາະ ການນຳເຂົ້າລົດນີ້ກໍຫຼັກໆ ແບຣນຂອງເພິ່ນກໍຊິຈະມີເປັນຂອງລົດໂຄລາວເນາະ ລົດເກຍຮຸນໄດ ແລ້ວກໍຂອງມິດຊູບິຊິບໍເນາະ ທີ່ເພິ່ນຮູ້ສຶກວ່າຈະເປັນ ເພິ່ນເປັນຜູ້ນຳເຂົ້າເຂົ້າມາ ແລ້ວກໍບວກກັບທຸລະກິດກ່ຽວກັບຂາຍຍ່ອຍເນາະ ມິນິມາດຕ່າງໆ ຈັ່ງຊີ້ເນາະ ກໍເປັນຂອງເພິ່ນ ແລ້ວກໍມີຫຼາຍທຸກທ່ານເນາະ ບວກກັບມີເປັນເມກາມໍຈັ່ງຊີ້ເນາະ ກໍມີຄືກັນ. ເປັນຕຶກທີ່ວ່າໂຄງສ້າງເປັນເຫຼັກເບິດເລີຍເດ້ທຸກຄົນເນາະ ສຳລັບຕຶກຂອງໂຄລາວນີ້ທຸກທ່ານ ສ້າງເຫຼັກກັບແກ້ວ ອົງປະກອບຫັ້ນນະ. ສຳລັບຕຶກນີ້ ຕຶກໃຫຍ່ໆ ທາງດ້ານຂ້າງນີ້ນະ ຢູ່ບ້ານໜອງບອນນີ້ເລີຍ ໃກ້ໆກັນກັບທາງດ້ານໜ້າທີ່ເຮົາຈະຮອດແຍກໜອງບອນເນາະ ອອກໄປໃສ່ເສັ້ນທາງທີ່ຈະເອົາໄປທາດຫຼວງເນາະ. ລັກສະນະໂດຍລວມເນາະ ພາບບັນຍາກາດໂດຍລວມຂອງການສັນຈອນຂອງບ້ານເຮົາກໍຄືຊິເປັນປະມານນີ້ເດີທຸກທ່ານເນາະ ໃນປັດຈຸບັນນີ້ ໂດຍສະເພາະກໍຄືຈະເປັນຊ່ວງໂມງເລັ່ງດ່ວນ ໂມງທີ່ເອີ້ນວ່າຫຼາຍໆທ່ານກຳລັງຈະເດີນທາງກັບບ້ານກັບຊ່ອງກັນ ຫຼາຍໆເສັ້ນທາງເລີຍແຫຼະທຸກທ່ານເນາະ ບໍ່ສະເພາະຕັ້ງແຕ່ວ່າທາງໃດທາງໜຶ່ງເນາະ. ອັນນີ້ກໍຈະແມ່ນເປັນ BMW ນີ້ນະ ໂຊຮູມລົດ ແພລທິນັມ ອໍໂຕ້ ລາວ ຖະໜົນ 23 ສິງຫາ. ສູດລົດບີເອັມ ກົງກັນຂ້າມກັນກັບພູລາວທາວເວີເນາະ. ແຕ່ວ່າເບັນຫັ້ນຈະແມ່ນຢູ່ເສັ້ນທາງອັນທ່າເດື່ອພຸ້ນເນາະ ລົດຫຼູເນາະ ລົດເບັນ ລົດອັນນັ້ນໄປ. ບ້ານເຮົານີ້ກະກຳລັງຊື້ລົດຫຼູນີ້ ຖືວ່າໜັກຢູ່ໄດ໋ທຸກທ່ານເນາະ. ຫຼາຍທ່ານນີ້ກະຂີ່ ບໍ່ວ່າຈະເປັນເບັນ ບີເອັມ ຈັ່ງຊີ້ເນາະ ເຫັນຫຼາຍຢູ່ນະ ແລ່ນໃນທ້ອງຖະໜົນຂອງບ້ານເຮົາ. ລົດທົ່ວໆໄປກະມີເນາະ ສ່ວນຫຼາຍແລ້ວກະໄດ້ຮັບຄວາມນິຍົມຈະແມ່ນເປັນລົດກະບະທຸກທ່ານ ລົດກະບະ ລົດເກັງ ຈັ່ງຊີ້ເນາະ. ຄັນວ່າຊື້ນີ້ກະຈະຈ່າຍເປັນເງິນຕ່າງປະເທດເນາະ ອັດຕາກະຄືຈະຈ່າຍເປັນໂດລານັ້ນເອງເນາະ. ສ່ວນຫຼາຍຄົນເຮົາ ຄົນລາວນີ້ຈະນິຍົມຊື້ເປັນສົດເນາະ ແຕ່ວ່າປັດຈຸບັນນີ້ຜ່ອນໄດ້ເນາະ ປັດຈຸບັນນີ້ຜ່ອນໄດ້ລະ. ປັດຈຸບັນນີ້ກະຜ່ອນບາງສິນເຊື່ອ ບາງທະນາຄານຈັ່ງຊີ້ ເພິ່ນກະຈະໃຫ້ເຮົາຈ່າຍເປັນເງິນກີບຈັ່ງຊີ້ ກະສະບາຍແດ່ເນາະ. ເພາະວ່າປັດຈຸບັນນີ້ອັດຕາເງິນຕ່າງປະເທດເນາະ ກະຊິຢູ່ 1,000 ໂດລາ ກະຈະຕົກຢູ່ທີ່ 21 ລ້ານເນາະ. ສຳລັບເງິນບາດ 1,000 ບາດ ກະຕົກຢູ່ທີ່ 670,000 ເນາະ ປະມານນີ້ 660,000 ນີ້ແຫຼະເນາະ 660,000 ຫາ 670,000 ປັດຈຸບັນນີ້ເນາະ. ສຳລັບເງິນທີ່ນຳໃຊ້ກັນຢູ່ລາວນີ້ ຄ່ອນຂ້າງວ່າຈະຫຼາຍເນາະ ເພາະວ່າບ້ານເຮົານີ້ກະຈະເປັນການນຳເຂົ້າສິນຄ້າເນາະ ເປັນສ່ວນໃຫຍ່ເລີຍແຫຼະເນາະ. ໂດຍສະເພາະແລ້ວກະຈະແມ່ນສິນຄ້າຂອງໄທ ເຮົາກະຈະນິຍົມກັນສ່ວນຫຼາຍ ພວກເຄື່ອງອຸປະໂພກບໍລິໂພກຕ່າງໆ ກະຈະແມ່ນໄດ້ມາຈາກໄທເປັນສ່ວນໃຫຍ່ເນາະ. ເຮົາຈະສັງເກດເຫັນຢູ່ຮ້ານສະດວກຊື້ ຮ້ານຂາຍທົ່ວໄປ ພວກເຄື່ອງຂະໜົມຂອງກິນອີ່ຫຍັງຕ່າງໆ ລວມເຖິງເຄື່ອງໃຊ້ຈັ່ງຊີ້ ກະຈະແມ່ນເປັນການນຳເຂົ້າທາງ ເອົາເຂົ້າມາເນາະ. ທາງດ້ານໜ້າກໍຈະແມ່ນເປັນສີ່ແຍກໄຟແດງ ນີ້ທຸກທ່ານ ສີ່ແຍກໄຟແດງໜອງບອນເນາະ ບໍ່ແມ່ນສີ່ແຍກໄຟແດງທາດຫຼວງໃດ໋. ສີ່ແຍກໄຟແດງທາດຫຼວງຈະພຸ້ນ ທາງດ້ານໜ້າພຸ້ນເນາະ. ອັນນີ້ຈະແມ່ນເປັນສີ່ແຍກໄຟແດງໜອງບອນນີ້ ເຮົາຈຸດນີ້ລ້ຽວທາງກ້ຳຊ້າຍກະຈະອອກໄປໃສ່ທາງດ້ານໜ້າທີ່ເຮົາຈະເຂົ້າໄປເນາະ ກໍຄືຈະແມ່ນເປັນສະພາແຫ່ງຊາດ. ສະພາແຫ່ງຊາດກະນອນຢູ່ໃນພື້ນທີ່ຂອງເດີ່ນພະທາດຫຼວງເນາະ ຢູ່ໃນຈຸດນັ້ນແຫຼະທຸກທ່ານນະ. ຄັນເຮົາໄປຮອດຈຸດໃດຈຸດໜຶ່ງໄດ້ກໍຖືວ່າໂອເຄແລ້ວ ກໍຖືວ່າຮອດແລ້ວເນາະ. ນີ້ຊິເປັນປະມານນີ້ ໃກ້ຊິຮອດລະ ຈັກນາທີນີ້ທຸກທ່ານນະ 22 23 ນາທີເນາະ. ໄລຍະທາງສັ້ນໆເນາະ ອອກຈາກອັນແຖວທາງດ້ານໜ້າຂອງທຳນຽບປະທານປະເທດເນາະ ມາຮອດຈຸດນີ້ 22 ນາທີ. ເອີຍ ໂຫດເຕີບເນາະ ການສັນຈອນ ໂຫດເຕີບ ໂຫດເຕີບ. ນີ້ເກືອບຄ່ຳເນາະ ພໍຈະມາຮອດຈຸດນີ້ ວ່າຊິພາທຸກທ່ານໄປເບິ່ງບັນຍາກາດຕອນຊ່ວງແລງໆ ຢູ່ທີ່ເດີ່ນທາດຫຼວງ. ແຕ່ກໍລອງເບິ່ງເນາະ ພໍດີຕາເວັນຕົກດິນພໍດີທຸກທ່ານ ມັນຄ່ຳໄວຢູ່ແລ້ວເນາະໃນປັດຈຸບັນນີ້. ນີ້ທາງດ້ານໜ້ານີ້ກໍແມ່ນຮອດແລ້ວທຸກທ່ານ. ອັນນີ້ຈະແມ່ນເປັນສວນສາທາລະນະທີ່ວ່າໃຫຍ່ອີກໜຶ່ງສະຖານທີ່ໄດ໋ເນາະ ໃນນະຄອນຫຼວງວຽງຈັນ. ຖືວ່ານີ້ພື້ນທີ່ສວນແຖວນີ້ຖືວ່າໃຫຍ່ໄດ໋ ຢູ່ນີ້ໜຶ່ງໃນສອງແລ້ວເນາະ ທີ່ວ່າເປັນສວນສາທາລະນະທີ່ວ່າໃຫຍ່ທາງດ້ານນີ້ເອງນີ້. ເວລາຈັດງານບຸນຕ່າງໆນີ້ ແຖວນີ້ກໍຄືເຕັມເລີຍທຸກທ່ານ. ດຽວຂ້າພະເຈົ້າຊິພາທຸກທ່ານເຂົ້າໄປເນາະ. ທາງດ້ານໜ້ານີ້ກໍຈະແມ່ນແຍກເຂົ້າໄປແລ້ວເນາະ. ໄປເບິ່ງບັນຍາກາດຊ່ວງຕອນແລງນຳກັນ ກໍພໍດີງາມເນາະ. ຮອດແລ້ວ ນີ້ຂັບລົດມາໃກ້ໆໜ້ອຍດຽວເຮົາກໍຈະຮອດຈຸດໝາຍປາຍທາງຂອງເຮົາລະ. ຖ້າເຮົາອອກໄປຊື່ ມັນກໍຈະໄປຫໍປະຊຸມແຫ່ງຊາດເນາະ ອອກໄປພຸ້ນແຫຼະເນາະ ສະໜາມກິລາຫຼັກ 16 ຕ່າງໆ. ນີ້ກິດຈະກຳທີ່ເຂົາເຈົ້າພາກັນມາເຮັດ ກໍມາແລ່ນ ອອກກຳລັງກາຍຫຍັງຕ່າງໆນະ ຢູ່ໃນນີ້. ທາງດ້ານໜ້າກໍຄືຈະເປັນສະພາແຫ່ງຊາດ ປະມານນີ້ເລີຍເດີທຸກທ່ານ. ເບິ່ງຊອກບ່ອນຈອດລົດເນາະ ສາມາດເອົາລົດເຂົ້າໄປຈອດຢູ່ໃສໄດ້ເດ້. ທາງດ້ານໜ້ານີ້ ເພິ່ນມີການປູເດີ່ນອັນນີ້ໃໝ່ ນີ້ປູເດີ່ນນີ້ໃໝ່ ສາມາດເອົາລົດເຂົ້າມາຈອດຢູ່ໃນພີ້ໄດ້ເລີຍເນາະ ສະບາຍໆ. ຊອກບ່ອນຈອດໄດ້ ແຕ່ວ່າຄົນເຕັມທຸກທ່ານພຸ້ນເນາະ ຄົນບັກຫຼາຍໆເລີຍ. ປ້າ ລົດກໍຈອດເຕັມ ຄົນກໍບັກຫຼາຍໆເລີຍ. ບໍ່ຄິດເນາະວ່າຊິຫຼາຍຂະໜາດນີ້ ເປັນພື້ນທີ່ສວນສາທາລະນະຂະໜາດໃຫຍ່ຢູ່ໃນນີ້. ນີ້ໆ ໄປຈອດທາງດ້ານໜ້າ. ຈອດໄດ້ ເລືອກຈອດໄດ້ສະບາຍເລີຍ ແຕ່ກໍຕ້ອງຈອດຢູ່ໃນຈຸດທີ່ເປັນລະບຽບນິດໜ້ອຍໜຶ່ງ. ຮອດແລ້ວ. ເຄີຍມີຫຼາຍທ່ານສົງໄສ ແລະ ຖາມເຂົ້າມາວ່າ ນອກຈາກສວນສາທາລະນະເຈົ້າອະນຸວົງແຄມຂອງແລ້ວ ຍັງມີສວນສາທາລະນະທີ່ວ່າໃຫຍ່ອີກບໍ່ ທີ່ເປັນຈຸດສູນລວມ ແລະ ກິດຈະກຳບັນຍາກາດຍາມຄ່ຳແລງ? ນີ້ແຫຼະທຸກທ່ານເນາະ ເດີ່ນພະທາດຫຼວງວຽງຈັນໃນຕອນແລງໆ ປະມານ 5 ໂມງຫາ 6 ໂມງ ກໍຈະເຫັນຜູ້ຄົນນີ້ເຂົ້າມາເຮັດກິດຈະກຳຢູ່ໃນເດີ່ນນີ້ ຖືວ່າເປັນເດີ່ນທີ່ວ່າກວ້າງຫຼາຍ ໂດຍສະເພາະແລ້ວເຮົາເຂົ້າມາກໍຈະມາແລ່ນ ມາເຮັດກິດຈະກຳຮ່ວມກັນ ບໍ່ວ່າຈະພາລູກນ້ອຍ ພາຄົນໃນຄອບຄົວອອກມາຍ່າງຈັ່ງຊີ້ເນາະ ໃນບັນຍາກາດໃນມື້ແບບນີ້ກໍຄ່ອນຂ້າງວ່າຈະຮູ້ສຶກວ່າອາກາດຈະດີເນາະ ແລ້ວບວກກັບໃນຊ່ວງໄລຍະນີ້ກໍຈະເປັນໄລຍະທີ່ວ່າຄ່ຳໄວ ແລະ ອີກຢ່າງໜຶ່ງເນາະ ກໍອີກບໍ່ພໍເທົ່າໃດວັນເນາະ ກໍຈະເດີ່ນແຖວນີ້ກໍຈະກາຍເປັນພື້ນທີ່ຈັດງານຂະໜາດໃຫຍ່ ກໍຄືບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ເນາະ ທີ່ຈະເລີ່ມຂຶ້ນໃນຕົ້ນເດືອນພະຈິກ ກໍຄືນັບຕັ້ງແຕ່ມື້ວັນທີ 1 ເນາະ ໄປຮອດມື້ວັນທີ 9 ນັ້ນເອງ ກໍຄືເປັນງານປະຈຳປີ. ເຮົາຈະອອກມາເບິ່ງວ່າໃນປີນີ້ຈະມີການຈັດ ແລະ ຮູບແບບໃດເນາະ ດຽວຈະພາທຸກທ່ານມາອັບເດດໃນຊ່ວງໄລຍະ. ແຕ່ວ່າເດີ່ນພະທາດຫຼວງນີ້ເພິ່ນມີການປັບປຸງໃໝ່ເດ້ນີ້ ເພິ່ນມີການປູອັນຟານຂຶ້ນເນາະ ຂ້າພະເຈົ້າເວົ້າຖືກບໍ່ເນາະ ປູຢາງນີ້ແຫຼະເນາະທຸກຄົນ ໃໝ່ ໃຫ້ມັນສວຍງາມຂຶ້ນກວ່າເກົ່າເນາະ ເພາະວ່າຈະມີສອງງານສຳຄັນຂອງຊາດເຮົາ ກໍຄືແມ່ນວັນຊາດ ປີນີ້ເພິ່ນຈັດໃຫຍ່ເນາະ ມີການເດີນສະໜາມຂະໜາດໃຫຍ່ເລີຍ. ອັນນີ້ບັນຍາກາດຍາມຄ່ຳແລງ ເຮົາກໍຈະເຫັນວ່ານອກຈາກຜູ້ຄົນທີ່ເພິ່ນມາແລ່ນມາອອກກຳລັງກາຍແລ້ວ ກໍຍັງມີພໍ່ຄ້າແມ່ຄ້າຊາວຂາຍເນາະ ເພິ່ນໄດ້ນຳເອົາເຄື່ອງສິນຄ້ານີ້ເຂົ້າມາຂາຍໃນພື້ນທີ່ແຖວນີ້ເນາະ. ບາງທ່ານນີ້ກໍມາອີ່ມເຂົ້າ ມາອີ່ມນ້ຳ ຈຸດນີ້ກໍຖືວ່າຫຼາຍເນາະ ທີ່ຄົນເບິ່ງ ສັງເກດເບິ່ງບັນຍາກາດ ກໍຈະຂາຍຫຼາກຫຼາຍເລີຍ ຂະໜົມເຂົ້າຕົ້ມໝາກໄມ້ອີ່ຫຍັງຕ່າງໆນີ້ ກໍສ່ວນຫຼາຍກໍຈະແມ່ນເປັນຊາວນະຄອນຫຼວງວຽງຈັນ ຫຼັງຈາກເລີກວຽກແລ້ວກໍຈະມາແວ່. ອາກາດເຢັນ ເຢັນດີທຸກທ່ານ ເຢັນຫຼາຍ. ດຽວຈະພາທຸກທ່ານເນາະ ຍ່າງຈາກຈຸດນີ້ໄປ ເຮົາເບິ່ງບັນຍາກາດໂດຍລວມຢູ່ໃນຈຸດນີ້ນຳກັນ ວ່າຊິເປັນອອກຮອດພຸ້ນເລີຍເນາະ ພະທາດຫຼວງ ໃກ້ໆກັນເລີຍທຸກທ່ານ. ອັນນີ້ຈະແມ່ນເປັນເດີ່ນຂອງພະທາດຫຼວງເດີ ຖ້າເວົ້າໂດຍລວມແລ້ວກໍໄດ້ ນີ້ທາງດ້ານນີ້ເນາະ ອັນນີ້ຈະແມ່ນເປັນສະພາແຫ່ງຊາດ. ນີ້ຫຼາຍທ່ານຖາມວ່າສະພາແຫ່ງຊາດລາວຕັ້ງຢູ່ໃສເນາະ ກໍຢູ່ໃຈກາງນະຄອນຫຼວງວຽງຈັນເລີຍເນາະ ເປັນພື້ນທີ່ອ້ອມໄປນັ້ນກໍຄືຈະແມ່ນຫໍທຳມະສະພາເນາະ ທາງດ້ານນັ້ນ ແລ້ວກໍຈະແມ່ນພະທາດຫຼວງ. ຕອນແລງໆ ຕອນນີ້ແມ່ນເປັນເວລາຢູ່ທີ່ 17 ໂມງເນາະ ຫຼືເອີ້ນວ່າ 5 ໂມງນັ້ນເອງ. ຄົນລາວເຮົານີ້ກໍໃຊ້ທັງ 12 ຊົ່ວໂມງ ກັບໃຊ້ທັງ 24 ຊົ່ວໂມງ. ມາເບິ່ງນີ້ ຈຸດນີ້ກວ້າງໄດ໋ທຸກທ່ານ ເພິ່ນກໍຈະມີການແບ່ງໂຊນກັນຄັກດີເດ້ ເວລານັກທ່ອງທ່ຽວຫຍັງອອກມາຕ່າງໆ ມັນກໍຈະມານີ້ ແລ້ວຖັດຕໍ່ຈາກນັ້ນໄປກໍຄືຈະແມ່ນເປັນຕະຫຼາດເນາະ ຕະຫຼາດຂອງຂາຍກິນສຸກທາດຫຼວງນັ້ນເອງ ທາງຟາກທາງດ້ານນັ້ນ. ອັນນີ້ຈະແມ່ນໝາກກ້ວຍ ນີ້ຂາຍໝາກກ້ວຍສົດ ກ້ວຍທຳມະຊາດໄດ໋ນີ້ເນາະ ນີ້ເປີດຂາຍແບບນີ້ເລີຍ ກົດລົດ. ອັນຖັດຕໍ່ມາ ນີ້ກຽມເອົາມາເລີຍທຸກຄົນເນາະ ກຽມເຕັນກຽມຫຍັງມາແລ້ວເນາະ ທາງຟາກທາງດ້ານນັ້ນ ເລີ່ມເອົາຫຍັງມາລົງຕ່າງໆໄວ້ແລ້ວ. ມື້ນີ້ວັນທີ 20 ເດ້ທຸກທ່ານເນາະ 20 ຕຸລາ ງານກໍຈະເລີ່ມຕັ້ງແຕ່ວັນທີ 1 ພະຈິກເນາະ ຮອດວັນທີ 9 ກໍເລີ່ມຈັບຈອງພື້ນທີ່ ເລີ່ມອັນນັ້ນກັນມາຮຽບຮ້ອຍແລ້ວ. ແຕ່ລະປີເພິ່ນກໍຈະມີໄຮໄລ ແຕ່ລະປີເພິ່ນກໍຈະມີຮູບແບບຂອງການຈັດງານເນາະ ທີ່ສຳຄັນລະແມ່ນເຊົ້າຂອງມື້ 15 ຄ່ຳເນາະ ກໍຈະເປັນໃສ່ບາດພະທາດຫຼວງ ແລ້ວກໍຕອນແລງກໍຈະແມ່ນວຽນທຽນເນາະ. ເຊົ້າຂອງມື້ໃສ່ບາດນັ້ນກໍຈະມີເປັນຕາມປະເພນີເນາະ ຕາມວິຖີ ກໍຄືກິນເຂົ້າສາມັກຄີ ກິນຕົ້ມໄກ່ ແລ້ວກໍກິນເຂົ້າພ້ອມກັນໃນຊ່ວງຕອນເຊົ້ານະເນາະ. ນີ້ຄົນຝາກກັນ ລົດກໍຈອດບັກຫຼາຍໆເລີຍ ເຮົາສາມາດກວ້າງຂວາງໄດ້ນີ້ ເພິ່ນປູໃໝ່ເບິດເນາະ. ແຕ່ກ່ອນນີ້ມັນຈະມີເປັນຄື້ນນະ ບາງຈຸດນີ້ກໍຈະແມ່ນເປັນຈຸດຕໍ່ກັນນະເຊນະ ອັນນີ້ເພິ່ນປູໃໝ່ ພຽງກັນຈີປຽບເລີຍເດີ່ນນີ້ເນາະ ເພາະວ່າເພິ່ນຈະມີການເດີນສະໜາມໃນວັນຊາດທີ 2 ທັນວານັ້ນເອງ. ອີກມີ 2 ວັນທີ່ສຳຄັນທີ່ຈະເກີດຂຶ້ນເນາະ. ເຢັນເນາະ ຜູ້ຄົນເຂົ້າມາເຮັດກິດຈະກຳ ເຂົ້າມາຢູ່ໃນເດີ່ນນີ້. ຫຼາຍເລີຍລະ. ຖ້າວ່າເຮົາຊິມາທ່ຽວຊົມ ມາເບິ່ງທາດຫຼວງໃນແລງໆນີ້ ຂ້າພະເຈົ້າວ່າໂມງນີ້ເໝາະສົມເລີຍ ເໝາະສົມເລີຍແຫຼະ ເພາະວ່າໜຶ່ງມັນເຢັນດີເນາະ ອາກາດດີ ແລ້ວກະເດີ່ນທີ່ວ່າກວ້າງຂວາງຫຼາຍ ການເຮັດກິດຈະກຳຕ່າງໆຢູ່ໃນນີ້ ຂ້ອນຂ້າງວ່າຈະເໝາະສົມ. ດຽວເຮົາຍ່າງໄປນີ້ ທາງດ້ານນີ້ເນາະ ໄປເບິ່ງທາງດ້ານນີ້ກ່ອນຈັກເລັກນ້ອຍເນາະ. ຂ້າພະເຈົ້າກໍບໍ່ໄດ້ມາເດີ່ນນີ້ດົນແລ້ວ ເພາະວ່າເວທີກາງເພິ່ນຈະເອົາໄວ້ທາງຈຸດນັ້ນ ສຳລັບຈັດງານແຕ່ລະເທື່ອເນາະ. ເສັ້ນທາງເຂົ້າມາກໍຄືຈະແມ່ນທາງດ້ານປະຕູນີ້ ນີ້ທາງດ້ານປະຕູນີ້ ເວລາເຂົ້າມາເນາະ ຖ້າປະຕູເຂົ້າກໍຄືຈະແມ່ນເຂົ້າມາຕັ້ງແຕ່ອັນສີ່ແຍກໄຟແດງໜອງບອນເນາະ ແລ້ວກໍຍ່າງເຂົ້າມາ ມາຮອດທາງດ້ານນີ້ເລີຍ ເຂົ້າມາໃນສ່ວນຂອງທາງດ້ານນີ້ຈະເປັນປະຕູໂຂງໃຫຍ່ ປະຕູເຂົ້ານັ້ນເອງເນາະ. ຖ້າວ່າເວລາມີການຈັດງານຕ່າງໆຈັ່ງຊີ້ເນາະ ກໍຈະມານີ້ ນີ້ ເຂົ້າມານີ້ ນີ້ແຫຼະ. ຖ້າວ່າເປັນເຊົ້າຂອງມື້ວັນເສົາແລ້ວແມ່ນພຸ້ນເນາະ ເດີ່ນເສັ້ນທາງອ້ອມບຶງເສດຖະກິດພິເສດບຶງທາດຫຼວງເນາະ ມີຢູ່ສອງຈຸດເນາະ ປັດຈຸບັນນີ້ ເພາະວ່າເສັ້ນທາງຢູ່ໃນສວນສາທາລະນະເຈົ້າຟ້າງຸ່ມຫັ້ນ ເພິ່ນເປີດໃຫ້ລົດທ່ຽວແລ້ວເນາະ ເພິ່ນບໍ່ໄດ້ປິດຈັ່ງຊີ້ຫັ້ນນະ ກໍເລີຍຜູ້ຄົນກໍຈະມາໃຊ້ພື້ນທີ່ຂອງເສັ້ນທາງນີ້ແທນ ໃຊ້ຂອງສະໜາມນີ້ເນາະ ເປັນເສັ້ນທາງເນາະ ສະໜາມນີ້ແທນ ຄົນກໍບັກຫຼາຍໆພຸ້ນເນາະ ທາງກ້ຳດ້ານນັ້ນກໍໄດ້. ມາຍ່າງຫຼິ້ນ ມາເຮັດກິດຈະກຳຮ່ວມກັນສະບາຍໆ. ຍ່າງໄປພະທາດຫຼວງ ເພິ່ນຈະປິດແລ້ວເນາະ ໂມງນີ້ ຮອດແຕ່ 5 ໂມງ ຮອດແຕ່ອັນນັ້ນເອງ ສາມາດເຂົ້າຊົມເນາະ ແຕ່ວ່າໂມງນີ້ປິດແລ້ວ. ເຊື່ອບໍ່ວ່າຄົນລາວນີ້ ເວລາມາອອກກຳລັງກາຍນີ້ ຈະມາພ້ອມກັນເປັນກຸ່ມເປັນໝູ່ເນາະ. ຫຼັງຈາກອອກກຳລັງກາຍແລ້ວ ບອກວ່າໄປແວ່ໃສ ໄປແວ່ຮ້ານຊີ້ນດາດເນາະ ຮ້ານຊີ້ນຈຸ່ມ ເອົາອອກໜ້ອຍ ເອົາເຂົ້າຫຼາຍ ຄືຈັ່ງຊີ້ຫັ້ນນະ ມັນຈະເປັນປະມານນີ້ເລີຍທຸກທ່ານເນາະ ຂອງຄົນລາວ. ນີ້ແລງໆ ບັນຍາກາດແລງໆເນາະ ຢູ່ທີ່ນີ້. ເຢັນດີທຸກທ່ານ ແລງໆມາອາກາດຈະເຢັນໆ ແລ້ວກໍຄ່ຳໄວຕື່ມອີກໃນຊ່ວງໄລຍະນີ້. ໃນມື້ວັນທີ 16 ຕຸລາທີ່ຜ່ານມາເນາະ ໄດ້ມີຄະນະຂອງນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ຫຼືວ່າທ່ານອະນຸທິນນັ້ນເອງເນາະ ຂ້າພະເຈົ້າບໍ່ຈື່ນາມສະກຸນເພິ່ນເນາະ ເພິ່ນໄດ້ມາເຢືອນ ສປປ ລາວເຮົາເນາະ ມາເຢືອນນະຄອນຫຼວງວຽງຈັນເນາະ ໄດ້ເຂົ້າພົບນາຍົກລັດຖະມົນຕີຂອງເຮົາ ແລ້ວກະໄດ້ເຂົ້າໄປທີ່ ມາຖາມທິດເນາະ. ຫຼັງຈາກນັ້ນເພິ່ນກໍມາທ່ຽວພະທາດຫຼວງວຽງຈັນ ມາຊົມຄວາມສວຍງາມ ແລ້ວເພິ່ນກໍໄດ້ລົງອັນນັ້ນເພາະອັນເຮົາເນາະ ແລະນອກຈາກນີ້ເນາະ ເຮົາກໍຈະໄດ້ເຫັນສິ່ງທີ່ເກີດຂຶ້ນ ເພາະວ່າເພິ່ນມີການລົງສັນຍາຮ່ວມກັນຢູ່ສີ່ສະບັບນັ້ນເອງເນາະ ກໍຄືກ່ຽວກັບການສ້າງສະພານລົດໄຟລະຫວ່າງລາວໄທ ເຊື່ອມໃສ່ລົດໄຟຈີນເນາະ ທີ່ຈະເກີດຂຶ້ນໃນໄວໆນີ້ ກໍເປັນສັນຍານທີ່ດີ ແລ້ວກໍເປັນສິ່ງທີ່ການເຊື່ອມໂຍງຫາກັນ. ປັດຈຸບັນນີ້ຄືທີ່ເຮົາຮູ້ກັນແລ້ວເນາະວ່າລາວໄທເຮົານີ້ເປັນປະເທດທີ່ວ່າມີສະພານ ມີຂົວຂ້າມທີ່ວ່າເຊື່ອມກັນຫຼາຍເນາະ. ປັດຈຸບັນນີ້ກໍເປັນຂົວທີຫ້າ ກຳລັງທີ່ຈະເປີດຢ່າງເປັນທາງການ ກໍຄືວັນທີ 19 ທັນວາທີ່ຈະມາເຖິງ ກໍຍັງອີກບໍ່ພໍໃດ ເປັນທ້າຍປີພໍດີ ຢ່າງເປັນທາງການເນາະ ລະຫວ່າງບໍລິຄຳໄຊກັບບຶງການເນາະ. ປັດຈຸບັນນີ້ເພິ່ນກະຈະແລ້ວໄປແລ້ວເນາະ ໃນສ່ວນຕ່າງໆນັ້ນເອງ ກະພ້ອມທີ່ຈະເປີດນັ້ນເອງເນາະ. ກໍຖືໄດ້ວ່າເປັນຂ່າວດີ ແລ້ວກໍເປັນສິ່ງໃໝ່ໆ ແລະບວກກັບການພົວພັນກັນຕ່າງໆເນາະ ເລື່ອງຂອງການຄ້າຂາຍ ເສດຖະກິດ ການຮ່ວມວັດທະນະທຳ ກໍມີການແລກປ່ຽນກັນເລື້ອຍເນາະ ລະຫວ່າງລາວໄທນີ້ ກໍຖືໄດ້ວ່າເປັນ ເອີ້ນວ່າມີຄວາມສຳພັນ ມີໄມຕີເຊິ່ງກັນແລະກັນມາຍາວນານນັ້ນເອງເນາະທຸກທ່ານເນາະ. ຕ່າງຈາກຊາດອື່ນ ໜຶ່ງ ເຮົາເວົ້າເຂົ້າໃຈພາສາກັນ ເຮົາທ່ຽວມາຫາສູ່ກັນໄດ້ສະບາຍ. ນີ້ພະທາດຫຼວງວຽງຈັນ ບັນຍາກາດຍາມຄ້າຍແລງ ສວຍງາມເດ້ທຸກທ່ານ. ເພິ່ນຍັງບໍ່ໄດ້ໄຕ້ໄຟເດ້ນີ້. ນບອກວ່າທາງດ້ານເທິງຂອງພະທາດ ມີຈອມພະທາດຫັ້ນ ມີເປັນທອງຄຳເດີ ທຸກທ່ານ ມີເປັນທອງຄຳເດີ. ອັນນີ້ຈະແມ່ນເປັນວັດທາດຫຼວງໃຕ້ນີ້ເດີທຸກທ່ານ ມັນຈະມີກາງ ແລະ ມີໃຕ້ເດ້ທຸກທ່ານ. ສຳລັບວັດທາດຫຼວງນີ້ ຈຸດທີ່ງາມ ມຸມຂອງພະທາດປາງເນາະ ທາງດ້ານຫຼັງ ເວລາແນມຂຶ້ນມາແລ້ວ ເຮົາກໍຈະມາເຫັນບັນຍາກາດ ເຫັນແສງແລງ ເຫັນອັນ ເອີ້ນວ່າມຸມລະຫວ່າງອັນນັ້ນມາໃສ່ກັບອັນພະທາດໃຫຍ່ຂອງເຮົານີ້ນະ ງາມອີ່ຫຼີເດ້ ທາງດ້ານນັ້ນ. ເອົາ ພວກທາງດ້ານຫຼັງກໍຈະເປັນຫໍຂອງປູ່ພະຍານາກເນາະ ກໍຈະເປັນກາບໄຫວ້ສັກກາລະບູຊາ. ດຽວຈະພາທຸກທ່ານຍ່າງມາເບິ່ງໃນສ່ວນທາງດ້ານຫຼັງນີ້. ໂອ້ ບໍ່ຄ່ອຍຈະໄດ້ມາແຖວນີ້ປານໃດເນາະ. ອັນນີ້ກົມມາລຽນ ທຸກທ່ານ ສວຍງາມເນາະ. ນີ້ກໍຄືສະພາບປັດຈຸບັນເນາະ ສະພາບສິ່ງທີ່ເຮົາຈະໄດ້ເຫັນໃນປັດຈຸບັນນີ້ເນາະ ກໍຖືໄດ້ວ່າການປັບປຸງວັດວາອາຮາມຕ່າງໆເນາະ ການບູລະນະສະຖານທີ່ທາງສາສະໜາ ການປັບປຸງສິ່ງທີ່ເອີ້ນວ່າເປັນຍຶດໜຽວຈິດໃຈຂອງຄົນລາວເຮົາ ໂດຍສະເພາະກໍແມ່ນ ເວົ້າໂດຍລວມເລີຍກໍແມ່ນຊາວພຸດຂອງເຮົານີ້ແຫຼະທຸກທ່ານເນາະ. ກ່ຽວກັບສາສະໜາຂອງເຮົານີ້ ຖືໄດ້ວ່າວັດແຫຼ່ງໃຫຍ່ ວັດຫຼັກໆເລີຍ ຫຼາຍໆວັດໃນນະຄອນຫຼວງວຽງຈັນເນາະ ເພິ່ນກໍໄດ້ມີການບູລະນະອີ່ຫຍັງຄືນໃໝ່ເລີຍເນາະ ປະຕິສັງຂອນໃໝ່ຫຼາຍວັດເລີຍ. ໂອ້ ລົມເຢັນດີເດ້ທຸກທ່ານ. ອັນນີ້ປະຕູເຂົ້າທາງຝັ່ງກາມດ້ານໜຶ່ງ ກໍຈະມີໃບສີລາຢູ່ທາງປະຕູເຂົ້າ. ທຸກທ່ານຮູ້ບໍ່ວ່າ ທາງອີກເຂົ້າທາງປະຕູທາງດ້ານໜຶ່ງຂອງຟາກທາງດ້ານນີ້ເນາະ ຂອງເດີ່ນພະທາດຫຼວງ ຖ້າວ່າຂຶ້ນໄປກາບໄຫວ້ເນາະ ເຮົາຈະສັງເກດເຫັນໄດ້ວ່າ ຈະມີເປັນພະທາດເຈດີນ້ອຍຢູ່ອັນທາງດ້ານເທິງເນາະ ຂອງພະທາດຫຼວງນີ້ທຸກທ່ານ. ຂ້າພະເຈົ້າວ່າພະປາງເພິ່ນຢູ່ນີ້ເນາະ ນີ້ ຂະໜາດໃຫຍ່ເນາະ ທີ່ຂ້າພະເຈົ້າວ່າ ຖ້າເຮົາແນມມາເຫັນ ແຕ່ຊ່ວງນັ້ນເພິ່ນກໍກຳລັງມີການທາສີໃໝ່. ອັນນີ້ຈະແມ່ນຢູ່ວັດທາດຫຼວງທາງດ້ານນີ້ ທາງດ້ານພຸ້ນ ຕຶກຂອງອັນທາງດ້ານຫຼັງຂອງທາດຫຼວງພລາຊາເນາະ ຈະມີເປັນຮ້ານອາຫານ ເຮົາສາມາດຂຶ້ນໄປຊົມວິວທາງດ້ານນີ້ໄດ້ເນາະ ບັນຍາກາດໃນຊ່ວງຕອນແລງຫັ້ນນະທຸກທ່ານ. ບໍລິເວນທາງດ້ານຫຼັງ ແລ້ວກໍຈະມີໂຊນຂອງເຮືອນລາວ ທີ່ເພິ່ນໃຫ້ບໍລິການກ່ຽວກັບຊຸດລາວ ແລ້ວກໍທຸກໆປີເນາະ ບຸນພະທາດຫຼວງຈັ່ງຊີ້ຫັ້ນນະ ເພິ່ນກໍຈະມີທີ່ເອີ້ນວ່າ ໃຫ້ເຮົາເຂົ້າໄປຊົມເນາະ ພາຍດ້ານ ແລ້ວກໍທາງໃນ ອັນນີ້ຈະແມ່ນເປັນຈຸດຂາຍຂອງທີ່ລະນຶກ. ອັນນີ້ຈະແມ່ນຫໍຂອງປູ່ພະຍານາກ ປູ່ພະຍານາກເນາະ. ທາງດ້ານນີ້ເພິ່ນກໍມີປະຫວັດ ມີເລື່ອງລາວ ສະຕໍຣີ ທີ່ວ່າເຊື່ອມໂຍງກັນໄປກັນກັບໜອງຄຳຊະໂນດເນາະ ທາງຝັ່ງໄທເຮົານັ້ນເອງເນາະ. ບໍລິເວນທາງດ້ານຫຼັງ ໃນສ່ວນຂອງທາງຈຸດນີ້ ເພິ່ນປິດແລ້ວເນາະ ປິດຫໍແລ້ວນີ້. ຄົນລາວເພິ່ນກໍຈະມາຫຼາຍເດ້ທຸກທ່ານເນາະ ມາກາບໄຫວ້ ມາສັກກາລະບູຊາທາງດ້ານນີ້. ນາຍົກໄທເພິ່ນມາ ເພິ່ນກໍມາຄືກັນເດ້ນີ້ທຸກທ່ານ. ວັງປູ່ສີສັດຕະນາຄະລາດເນາະ ນີ້ທຸກທ່ານ ກໍຄືຢູ່ນີ້. ບ່ອນຂາຍສິນຄ້າຂອງທີ່ລະນຶກເນາະ. ເຂົ້າປະຕູທາງນີ້ກໍໄດ້ຄືກັນ ຖ້າເຮົາມາຕັ້ງແຕ່ຖະໜົນກຳແພງເມືອງ ເຂົ້າທາງຟາກດ້ານນີ້ ມັນເຂົ້າທາງໄດ້ຫຼາຍທິດເນາະ. ແຖວນີ້ກໍຈະມີຮ້ານອາຫານ ຮ້ານກິນດື່ມ ກໍເພີ່ມຂຶ້ນຫຼາຍ ເກີດຂຶ້ນຫຼາຍ ເກີດຂຶ້ນມາໃໝ່. ການປ່ຽນແປງ ການເຕີບໂຕຂອງທາງບ້ານເຮົາ ກໍຖືໄດ້ວ່າ ຫຼັງຈາກທີ່ໃນສ່ວນທີ່ເອີ້ນວ່າ ການແຜ່ລະບາດຂອງພະຍາດໂຄວິດ-19 ຈະຢຸດລົງເນາະ ແລ້ວທຸກຢ່າງກໍຄ່ອຍໆ ຄີ່ຄາຍ ທຸກຢ່າງກໍຄ່ອຍໆກັບມາແລ້ວ. ນີ້ ອັນນີ້ເປັນບ້ານຊົງລາວ ບ້ານທີ່ເພິ່ນວ່າເປັນສະຖານທີ່ທ່ອງທ່ຽວນີ້ ເພິ່ນກຳລັງມີການປັບປຸງນະ ທຸກໆປີຈະເປັນແລນມາກ ຈະເປັນຈຸດທ່ອງທ່ຽວນີ້ຂອງໜຸ່ມສາວເນາະ ທີ່ມາຖ່າຍຮູບ ເພິ່ນຈະມານຸ່ງຊຸດລາວຈັ່ງຊີ້ນະ ມັນຈະເປັນແບບການຈຳລອງຈັ່ງຊີ້ເນາະ ຢູ່ໃນນີ້ແຫຼະທຸກທ່ານ ຂ້າງໆກັນເລີຍ. ເຮົາເຂົ້າໄປດ້ານໃນນີ້ກໍໄດ້ຄືກັນ ໃນຊ່ວງນີ້ເພິ່ນກໍປັບປຸງຢູ່ ເຮົາສາມາດເຂົ້າໄປໄດ້ ກຳລັງສ້າງຕູບ ສ້າງກິດຈະກຳຕ່າງໆເຂົ້າມາຮ່ວມ. ປັດຈຸບັນນີ້ ໃນດ້ານຂອງການສົ່ງເສີມ ໃນດ້ານຂອງກ່ຽວກັບວັດທະນະທຳຫຍັງຂອງລາວເຮົານີ້ ຄ່ອນຂ້າງວ່າຈະ ຫຼາຍຄົນນີ້ຈະໃຫ້ຄວາມສົນໃຈ ແລ້ວກໍໃຫ້ຄວາມນິຍົມເດ້ເນາະ. ສຳລັບຄົນລາວເຮົານີ້ ຮູ້ສຶກວ່າຫຼາຍໆທ່ານຈະຮ່ວມກັນອະນຸລັກກ່ຽວກັບວັດທະນະທຳຂອງເຮົານີ້ ຄ່ອນຂ້າງວ່າຈະໃຫ້ຄວາມສົນໃຈເພີ່ມຂຶ້ນຫຼາຍເລີຍ. ລວມເຖິງການເຜີຍແຜ່ວັດທະນະທຳຂອງລາວເຮົານີ້ເນາະ ອອກໄປສູ່ສາຍຕາສາກົນ. ເວລາມີກິດຈະກຳ ມີງານຕ່າງໆນີ້ເນາະ ຄວາມເປັນລາວເຮົານີ້ຈະສື່ເຖິງການແຕ່ງກາຍ ແລ້ວກໍວັດທະນະທຳນີ້ຄ່ອນຂ້າງວ່າຈະດີເລີຍ. ອັນນີ້ກໍຄືຈະເປັນລັກສະນະເປັນໃນໂຊນນີ້ເດີ. ດຽວໃກ້ໆມື້ບຸນ ດຽວເຂົ້າມາອັບເດດໃຫ້ທ່ານໄດ້ຮັບຊົມຕື່ມເນາະ ໃນສ່ວນທາງດ້ານນີ້. ນີ້ພາທຸກທ່ານມາຍ່າງເລາະຊົມບັນຍາກາດຄ່ອຍຄ່ຳຍາມແລງ ແລ້ວກໍສີສັນບັນຍາກາດຂອງນະຄອນຫຼວງວຽງຈັນ. ທາງນີ້ກໍຈະແມ່ນເປັນວັດທາດຫຼວງເໜືອ ມັນຈະມີເໜືອໃຕ້ ແລ້ວກໍຄ່ຳໄວທຸກທ່ານ. ອັນນີ້ກ້າວເຂົ້າມາຮອດຕອນ 6 ໂມງແລງລະ ຄ່ຳແລ້ວເນາະ. ແຕ່ກ່ອນນີ້ 6 ໂມງນີ້ຕາເວັນຫາກະເລີ່ມຕົກດິນ ນີ້ 5 ໂມງເຄິ່ງຕາເວັນຕົກດິນຮຽບຮ້ອຍແລ້ວ. ນີ້ທາງດ້ານໜ້າ ທາງດ້ານຂ້າງເນາະ ເປັນລັກສະນະປະມານນີ້ເລີຍທ່ານ. ຄວາມສວຍງາມເນາະ ເປັນພະທາດເຈດີທີ່ວ່າໃຫຍ່ ແລ້ວກໍເປັນພະທາດທີ່ສ້າງມາໄດ້ດົນນານແລ້ວເນາະ.